ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາປ່ຽນບັນຍາກາດພີ່ນ້ອງ. ຫຼັງຈາກທີ່ພາຢູ່ໄຮ່ຢູ່ນາເປັນເວລາຫຼາຍມື້ແລ້ວ ຢູ່ແຕ່ກັບເຂົ້າກັບນ້ຳ, ມື້ນີ້ຊິພາລູກໆມາເລາະງານບຸນ. ເປັນງານບຸນເຂົ້າເໝົາທີ່ບ້ານຫ້ວຍເໝົາ ເມືອງອຸທຸມພອນ ແຂວງສະຫວັນນະເຂດ. ບຸນກໍບໍ່ໄດ້ມີຫຍັງດອກພີ່ນ້ອງເອີຍ, ເປັນງານບຸນນ້ອຍໆ ເພິ່ນເຮັດຕາມຮີດຕາມຄອງ ຕາມປະເພນີບ້ານເຮົາຊື່ໆແຫຼະ. ບຸນເຂົ້າເໝົານີ້ແມ່ນເພິ່ນຊິເຮັດໃນຊ່ວງເວລາປະມານເດືອນ 11 ຫາເດືອນ 12 ຂອງທຸກໆປີແຫຼະພີ່ນ້ອງ. ຖ້າເຮັດຫຼາຍໄປກວ່ານັ້ນ ເພິ່ນກໍວ່າຊິບໍ່ມີເຂົ້າມາເຮັດເຂົ້າເໝົາ, ເພິ່ນວ່າເຂົ້າຊິສຸກປະ. ບຸນນີ້ຂອງໂມງຂອງທານຫຼັກໆ ກໍຊິແມ່ນຈະເປັນເຂົ້າເໝົາແຫຼະພີ່ນ້ອງ, ເຂົ້າເໝົາເຮືອນລະມົກ ຫຼືເຮືອນລະຫໍ ບ້ານເຮົາເອີ້ນກັນນີ້ລະ. ຄວາມຫວັງທີ່ມາບຸນນີ້ກໍຄືຢາກມາກິນບັ້ງເຂົ້າຫຼາມປີ້ງໄກ່ພີ່ນ້ອງ, ເພາະວ່າຊ່ວງນີ້ກໍເປັນຊ່ວງເຂົ້າໃໝ່ນີ້. ປົກກະຕິບຸນນີ້ເພິ່ນຊິເຮັດກັບບັ້ງເຂົ້າຫຼາມເຂົ້າໃໝ່ມາຂາຍທຸກໆປີ, ແຕ່ວ່າປີນີ້ຜິດຫວັງ ບໍ່ມີຄົນມາຂາຍ. ກໍຄືວ່າແຫຼະເນາະ, ຊ່ວງນີ້ມັນເປັນຊ່ວງວຽກຊ່ວງງານນີ້ພີ່ນ້ອງ, ຊ່ວງເກັບກ່ຽວເຂົ້າດໍນີ້. ບາງເຂດບາງບ່ອນມັນກໍຍັງບໍ່ແລ້ວ, ຍັງຮຸບຍັງຫອບນຳນ້ຳຝົນຢູ່ພີ່ນ້ອງເອີຍ. ຜູ້ຂ້ານີ້ກໍຍັງບໍ່ໄດ້ແລ້ວຄືກັນ. ແຕ່ກໍບໍ່ເປັນຫຍັງພີ່ນ້ອງ, ບໍ່ໄດ້ກິນງານນີ້ກໍຖ້າກິນງານໜ້າເອົາເນາະ. ບັ້ງເຂົ້າຫຼາມປີ້ງໄກ່, ງານນີ້ກິນລູກຊີ້ນຮອດດອກ, ກິນເຂົ້າປຸ້ນອີ່ຫຍັງໄປກ່ອນ.